ແຊຄັກຊະນີ້ມັນເປະ. ນ້ຳມັນມີເຮົາໂຫເຮັດໄດ້ນະ ມັນໜັງມັນເຮີຍ. ຖ້າມັນເປະນະ ມັນອັນນັ້ນໄດ໋ ລູກມີເຫຍື່ອອອກໄດ້. ເອີ ມັນມີລູກ. ເລີ່ມຮ້ອນ ມັນເປະຮ້ອນເລີຍ ໄດ້ການນະ. ແຕ່ເລີ່ມເປັນທາງນ້ອຍໆ ອັນນັ້ນເດ້ ຕົວຍ່າງໄປແລ້ວກະ ຕົວນຳທາງລົດໄປແບບນີ້ນະເຮີ້ຍ. ເອົາ ສະບາຍດີ ແລະ ສະຫວັດດີຜູ້ຕິດຕາມ ແລະ ຮັບຊົມ. ສະບາຍດີຍາມດຶກໆ ມື້ນີ້ພີ່ນ້ອງເອີຍ. ມື້ນີ້ກະອອກມານອນປ່າ ອອກມາກະເລີຍພົບເຂົາບ່າວທອນ ແລ້ວກະບ່າວມ່ອນ ແລ້ວກະສາວແອນຳ ມາແກງມາກ່ອນທຸກຄົນ. ຊິວ່າຊິອອກມາຫາຕໍ່ໄກ່ນະ ໄກ່ເຮົາກະໄດ້ ເອົາມານອນນີ້ ມາພົບເຂົາບ່າວມ່ອນເພິ່ນໝານແລ້ວພີ່ນ້ອງເອີຍນະ. ເພິ່ນໄດ້ໝາປ່າຫວາ? ໄປ ສະບາຍດີ ສະບາຍດີ. ເອົາ ມາແລ້ວ ມາແລ້ວ. ຊິເຮັດໂຄໝາປ່ານີ້ ບ່າວມ່ອນເພິ່ນຊິເຫົ່າກາງຄືນທຸກຄົນ. ເພິ່ນເຈັບທ້ອງ ທ້ອງຖ່າຍ ທ້ອງຖ່າຍນະ. ກໍເພິ່ນກໍບໍ່ໄດ້ຊື້ຢາເອົາມາ. ນີ້ ບ່າວທອນກໍຊັ້ນນະ. ສະບາຍດີ. ສາວແອຍັງບໍ່ທັນອອກຕາມົງຢູ່ບໍ່? ໂອ້ຍ ຕີກແລ້ວແຫຼະ. ຮະ? ເອີ ຕ້ອງໜາວເດ້ເນາະ. ດຽວເຮົາຊິຈີ່ໝາປ່າກ່ອນພີ່ນ້ອງເອີຍ. ເຮົາຊິຕົບນ້ຳ ຕົບນ້ຳໃຫ້ມັນເປະຄັກໆ ຈຶ່ງເອົາໄປຈີ່ ແລ້ວຂູດອອກມາ ໜັງມັນຈະກອບ ມັນກອບດີເລີຍ. ສາວແອບໍ່ລຸກບໍ່? ຕີກຄວາກໆຢູ່. ເອີ ເຮົາເບົາແລ້ວ ສາວແອ ເຮົາເບົາແລ້ວ. ມາກະມາຄົນລະເທີຄົນເດ້. ຂ້ອຍກະຫາກະອອກມາຮອດນີ້ນະ ຮອດປະມານ 10 ໂມງນີ້ແຫຼະ. ດຽວນີ້ກະທ່ຽງຄືນ ພໍດີທ່ຽງຄືນເລີຍ. ມາກະພໍດີພົບເຂົາບ່າວມ່ອນ ເຂົາບ່າວທອນຢູ່ນີ້ເລີຍ ນອນນີ້. ມື້ອື່ນເຊົ້າຊິໄປຫາເລາະຕໍ່ໄກ່ນະ ເພາະວ່າເຮົາຕັ້ງໃຈວ່າຊິອອກມາຫາຕໍ່ໄກ່ນະ. ບໍ່ໄດ້ອອກມາປ່າສົງນີ້ກະປະ ຢູ່ຮອດເດີ່ນແຫຼະ. ການ ພີ່ນ້ອງເອີຍ ມີແຕ່ການນ້ຳມັນ ເອົາເນາະ. ເປະແລ້ວໄດ໋ນີ້. ເອົາໃສ່ ເອົາ ແຊຄັກຊະນີ້ມັນເປະ. ນ້ຳມັນມີເຮົາໂຫເຮັດໄດ້ນະ ມັນໜັງມັນເຮີຍ. ຖ້າມັນເປະນະ ມັນອັນນັ້ນໄດ໋ ລູກມີເຫຍື່ອອອກໄດ້. ເອີ ມັນມີລູກນີ້ນະ. ນີ້ ທ່ານເຮົາ ທ່ານເຮົາສະບາຍດີນະ. ເຮົາແລ້ວມັນແຫ້ງ. ຫຶ? ເຮົາວ່າໄດ້. ເອີ ເຮົາແລ້ວເປະແລ້ວມັນແຫ້ງໄວເທົ່າໃດ. ມັນນ້ຳມີເຮົາບໍ່? ເປະ ຄືເປະຢູ່ນີ້ເນາະ ມີເຮົາ. ຄັກເອົາເດີ. ມັນກໍມອດແລ້ວໄຟຊັ້ນ. ນ້ຳກັບໄຟຫັ້ນເນາະ. ຊິລະກອງນະ. ນະ. ໂອ້ ມາໜ້ອຍ. ເອັດກັບບໍ່ຊິນບໍ່ໄດ້ອອດເອົາໄຟເລີຍ. ເພິ່ນຂູດຍັນໆ ເປະ ໄປໝົດແລ້ວ. ເລີ່ມຮ້ອນ ມັນເປະຮ້ອນເລີຍ ໄດ້ການນະ. ສ່ຳເຫັນຫາງກ້ານເນາະ. ເອີ ກູຄືກັນເລີຍ. ແຕ່ເລີ່ມເປັນທາງນ້ອຍໆ ອັນນັ້ນເດ້ ຕົວຍ່າງໄປແລ້ວກະ ຕົວນຳທາງລົດໄປແບບນີ້ນະເຮີ້ຍ. ທາງລົດຊື້ໄປແບບນີ້ເລີຍ ແລ້ວໄປເລີຍ. ມັນມີທາງນ້ອຍຕັດຂຶ້ນດອນດັນເຊີງດ່ານກົງຂ້ານນະເດ້. ເຮົາດອນເຮົາເຈາະງູເຫຼີມກັບໂຕເດ້ເຮີ້ຍ. ທາງເສັ້ນນັ້ນແຫຼະ. ງູເຫຼີມນັ້ນ ນຳຂຶ້ນມາແລ້ວ ມັນທາງຫັ້ນຕັດໂນ່ນນັ້ນເດ້ ຢູ່ຫັ້ນແຫຼະ ທາງນ້ອຍຕັດໂນ່ນໄປນັ້ນເດ້ ຫຼັງຫັ້ນ ຢູ່ຫັ້ນແຫຼະ ຫຼັງນັ້ນ ຫຼັງຫັ້ນມັນເຕະເທື່ອໜຶ່ງ ສາຍຂາດບ່ອນເທື່ອໜຶ່ງແລ້ວເດ້ຫັ້ນນະ. ນັ້ນຫຼັງອື່ນອີກເດ້ ຫຼັງອື່ນນີ້ກໍຢູ່ດ້ານພຸ້ນກະແຕ ຫຼັງພຸ້ນກະແຕ ຢູ່ດອນນັ້ນ ຖືກປີແລ້ວນີ້ນະ ບໍ່ຕ້ອງໜັງອັນນັ້ນນະ ເຂົາກໍບອກບໍ່ຕ້ອງໜັງນະເດ້ ຢູ່ຫັ້ນແຫຼະ ໄປລະເຫັນແລ້ວ ມັນຕາຍຢູ່ ໄດ້ຊອດບໍ່ເຮີ້ຍ ອັນນີ້ຟ້ານີ້ ຊອດບໍ່ຟ້ານີ້ ຊອດບາງ ໆ ບໍ່ໄດ້ໃຫ້ເຖິງເບິ່ງລູກກໍຂ້າຢູ່ໄດ໋ ມີຊອດບໍ່ ຂ້າຫຼາຍ ເອົາໄໝ ບໍ່ມີລູກຊອດເລີຍເດ້ ຄືວ່ານີ້ ມັນບໍ່ແຫ້ງເນາະ ຫຼາຍຢູ່ ມັນກໍເອົາໄປຊິ ແມ່ໄຟລຸກໆ ເຜົາໄດ້ ເຜົາໄວ້ ລຽບຮ້ອຍບາດນີ້ ບ່າວທອນຈັດການລຽບຮ້ອຍບາດນີ້ ບໍ່ລ້າງນ້ຳກໍຢ່າ ຢ່າມັນຄາວ ປັດໆ ເອົາເລີຍ ຂູດເອົາເລີຍ ເນາະ ເອົາອ້ອມໄປແຕ່ຫົນມັນນະ ຢ້ານຫົນຕິດ ເອົາໄປ ໂພດນະ ອັນນີ້ກ່ອນ ເອົາຟົດມາໃໝ່ ເອົາໄປໄກພະນາວເດ້ ໄກໄຟ ຢູ່ຫວນ ຢູ່ຫວນນີ້ມີເກີບນີ້ ໜ້າຕັດເອົານີ້ໜ້ອຍເນາະ ຕັດເອົາຟົດຕົວນີ້ ຕັດລ້າງນ້ຳໄດ້ບາດນີ້ ມາລ້າງ ລ້າງຄາວແທ້ ຮອບນີ້ບໍ່ໄດ້ລ້າງນ້ຳ ຮອບກ່ອນນະ ຈະພໍຈະຄາວຊະເນາະ ຄາວຫັ້ນແຫຼະ ເສຍນ້ຳຄາວແທ້ໃດ ຄາວດຽວເບິດບໍ່ແທ້ ຄາວດຽວເບິດ ຄາວດຽວເບິດ ດຽວປີ້ງຜູ້ດຽວໝົດລະ ບໍ່ຕັກແຕ່ງ ອັນ ບໍ່ຕັກແຕ່ງດຽວກັບ ຄືດຽວກັບເຮົາໂຄ້ໝູນັ້ນແຫຼະ ລ້າງນ້ຳ ຄືນ້ຳເລີດ ນ້ຳທັງນ້ຳເລີດທັງມັນນັ້ນ ປາໄປສັດປ່າເນາະ ອັນນີ້ຫອມ ມັນຫອມເບີໄມ້ເບີນັ້ນເດ້ ມັນຄືດຽວກັບເຮົາໂຄ້ອັນແກະນີ້ເດ້ ເຮົາບໍ່ໄດ້ລ້າງນ້ຳ ຜັກອົບເຟືອງເນາະ ໄດ້ຊ່ຳນີ້ຊິເອົາເຟືອງຫຸບໃຫ້ມັນແຮມກ້ອຍ. ຂູດ ຂູດແລ້ວກໍປັດເນາະ ມາໄປຕັດນະເບີເດີ ເດີ ນ້ອຍເປັນເຊຟບໍ່ນ້ອຍ? ມັນເປັນເຊຟເມື່ອກາງຄືນເນາະ ນີ້ຮອດບ່າຍໂມງນີ້ເນາະ ໝູປ່າ ໂອ້ ມັນໄດ້ ໄຜມັນຢູ່ແລ້ວຕົວນີ້ນະ ມັນບໍ່? ມັນໄດ້ຕົວນີ້ນະ ເຈົ້າໄຟສ່ຽວກໍແຈ້ງປານນັ້ນເນາະ ເອັກໂຄຕອນນັ້ນຊິ ນີ້ກໍໝົດລະໄຟກໍໄດ້ ເບິ່ງນັ້ນ ຕົກໂຄ້ງ ເລີ່ມເອົາໃຈດີເດ້ ລາບເລີດ ເບິ່ງດູນະ ຊີ້ນມັນນະ ບໍ່ໄດ້ຄືເດ້ ເສື້ອດຳ ຊີ້ນມັນນະຄືຊີ້ນຟາດໂລດອະ ເປັນດຳໆ ມັນນະ ໂອ້ ຊີ້ນຂາວງາມເລີຍ ໄດ້ເລິງເນາະນ້ອຍເນາະ ໄດ້ເລິງເນາະ ມີດນະ ຜັກກໍມີຄົບແລ້ວນະ ຜັກເທີມກໍມີ ເອົາແກງອອກກ່ອນ ໃຫ້ທອນຈັດການ ມັນໜ້ອຍເນາະ ເພາະເທີນເຮົາຫຼາຍຄົນ ສີ່ຊອກ ຊິລອງດູ ນ້ຳພິກທັງນ້ຳພິກທັງນີ້ ເອົາທອດຜູ້ດຽວພິກບໍ່ໄດ້ເດ້ ສວດເລີຍ. ປັບ ອັນນັ້ນ ສວດອັນນີ້ ເອົາ ນາປິ ຄືເບີໄມ້ນີ້ລະ ມັນຫາກະເປັນເດ້ ແຫ້ງ ເອົາພໍ່ມາຄືນໄປໄໝ ໄປໄໝ ຄືດິ. ເຮີ້ຍ ຕາມມັນພຸ້ນ ຂາແອວ ເອີ ຂາມຸມນັ້ນແຫຼະ ເອີ ເອີ ຕຸ້ຍ ສັ່ນໄດ້ ຕຸ້ຍນະ ຄືສັ່ນກະຕ່າຍ ສັ່ນກະຕ່າຍກະຕຸ້ຍມັນນະ. ບ່ອນປີນີ້ເກັບກະຕ່າຍແລ້ວໄງ ກະຕ່າຍກະຖືນີ້ແຫຼະ ຖືແຫວນີ້ ໄປແຂນຕັງວ່າ ຍາກແອວ ຖືຫຼັງນີ້ແຫຼະ ຖືຫຼັງກະຖືມາປ່ານີ້ແຫຼະ ກະຕ່າຍ ໄປຄືແຂນວິຕິນ. ເອັດຊົມເບິ່ງ ຊຶ່ງມັນເອົາເປັນຕາກິນບໍ່ເນາະ ເປັນຕານັ້ນແຫຼະ ເບິ່ງສີ. ເອີ ແຊບປະໂທນີ້. ຟາດ ຊຸມບໍ່ທຳກໍຟາດແລ້ວ ນີ້ພີ່ນ້ອງ ສັ່ນມານະ. ໄດ້ຈັກໂລຫັ້ນນະ? ເອີ ເປັນແນວນາມັນ ໂລດຽວໄດ້ຢູ່ປະມານ 2 ໂລ. ໂອ້ ບ້າບໍ່ຍອດນະ. ໄດ້ໂລປາຍເນາະ ທຳສັນຟາດຕົວໜຶ່ງ. ໄດ້ໂລປາຍ. ເອີ ໄດ້ໂລປາຍຫັ້ນເລີຍ. ມີໄດ້ກໍແມ່ນແລ້ວ ກໍແນວຫຍັບຊົງຫຍັບເຊງກໍຮີດລົງນຳດຽວຫັ້ນເນາະ. ງອນໂດດງອນເດັດມັນເລີຍ ຈົນສຸດເລີຍ ຍັງແຕ່ໂຄງມັນ. ວ່າກະດູກນີ້ກໍ ມາ ແລ້ວລຽບຮ້ອຍ ທ່ອນຈັດການລຽບຮ້ອຍ ແລ້ວກໍເອົາຊີ້ນເຮົາຖົງ ບ່າວມ່ອນຊິກັບບ້ານທຸກຄົນ ເພາະວ່າມັນ ບ່າວມ່ອນຍັງບໍ່ດີ ເຈັບທ້ອງ ຍຳເປີໄມ້ຊະໂງງກໍພໍທຸເລົາໄປໜ້ອຍໜຶ່ງ ຊິເລີຍຊິກັບເມືອ. ຮະ? ໂອ້ ຄືເວົ້າແລ້ວ 30 ນາທີ ກິນອີກໄປມັນກໍວະແລ້ວ. ຈ່ອຍແທ້ ຈ່ອຍແທ້ເດ້. ສຸຂະພາບເພິ່ນບໍ່ເອື້ອອຳນວຍແລ້ວ. ເອົາມາຍຳບ້ານເລີຍເດ້ ໄປຫັ້ນແຫຼະ ມາທີຫຼັງພ້ອມນີ້. ລຽບຮ້ອຍແລ້ວບໍ່ທ່ອນ? ຮະ? ລຽບຮ້ອຍແລ້ວ ລຽບຮ້ອຍແລ້ວໄດ໋. ໂອ້ ສຳແຫຼະລຽບຮ້ອຍແລ້ວ ສຳແຫຼະແວ່ນນັ້ນຊິເປັນແຂ້ງເປັນຂາໄດ໋ ບໍ່ໄດ້ສຳແຫຼະຕອນນ້ອຍເລີຍ. ມື້ອື່ນເຊົ້າຈະຈັດການເນາະ. ໂອ້ ດຽວນີ້ນະ ໃສ່ມັນ ບໍ່ໄດ້ເຮັດເພື່ອກິນ ເພາະວ່າມັນເຂົ້າກັບມັນກະແດງລະ. ເຍອະເດ້ເນາະ. ເອີ ມັນ ຄັນວ່າເທື່ອກາງເວັນຢູ່ຈົນເຊັດຮາວໆແລ້ວ ດຽວນີ້ນະບ່າຍໂມງແລ້ວເນາະ. ເອີ ອັນນີ້ມັນຍາມກາງຄືນ ເວລາເຮົາບໍ່ເຄີຍກິນ ມັນກະເລີຍບໍ່ເຍອະທຸກຄົນ. ຊິແລ້ວນີ້ກະສະເດັບເສັດສິ້ນນີ້ກະ ກະວ່າມ່ອນວ່າຊິເມືອກະເພິ່ນເວົ້າວ່າໄຄແນ່ແລ້ວວ່າ ກິນເປີໄມ້ຊະໂງງທຸກຄົນເດີ. ນີ້ ໂຕນີ້ນະເປັນຢາໄດ໋ນີ້ ນີ້ເປີໄມ້ຊະໂງງນີ້ ເພື່ອເຈັບທ້ອງຢູ່ດົງຢູ່ປ່າ ແບບທ້ອງຖ່າຍ ແບບທ້ອງຊຸນີ້ ກິນໂຕນີ້ພໍທຸເລົາທຸກຄົນ. ເປັນຕາຜ່ານ. ສະໝຸນໄພນະ ສະໝຸນໄພກາງດົງກາງປ່າ ແບບສຸກເສີນ ກິນໄປກະເລີຍພໍມັນທຸເລົາໄປໄດ້. ເຮົາບໍ່ມີຫືດມີຢາ ຕ້ອງກິນໂຕນີ້ແຫຼະ. ບັດນີ້ຊິຫາພັກຜ່ອນ ຫາຫຼັບຫານອນກ່ອນທຸກຄົນເດີ. ນອນຕໍ່ອີກ ມື້ອື່ນເຊົ້າຊິໄປຫາເລາະຕໍ່ບັງໄກ່ນີ້ນະ ຈັກຊິໝານບໍ່ໝານທຸກຄົນເດີ. ໄກ່ກະໄກ່ໃໝ່ເດ້ ບໍ່ໄດ້ເອົາຜູ້ເກົ່ານັ້ນມາ. ບໍ່ມ່ວນ ເປັນແນວໃດ? ໂອ້ ເຊົາໄດ້ແລ້ວ. ເຊົາແລ້ວບໍ່? ເອີ ທ້ອງກໍຢາກອຸກອີກ ນີ້ ຢາກຈະເມືອແລ້ວບັດນີ້. ໂອ້ ທ້ອງດີແລ້ວ ຈະເມືອ ມັນເປັນແພງ ຈະເມືອ ອຸກອາກ ອຸກອາກນີ້. ສຽງທ້ອງຢູ່ຊ່ຳເລວເສິກນີ້ເນາະ. ເອີ ສະຫຼຸບແລ້ວກໍບໍ່ມ່ອນເພິ່ນກໍຢ່າເມືອແລ້ວທຸກຄົນເດີ ກໍເລີຍອັນ ພາເດວມາຕົ້ມນ້ຳນີ້ເວັນກິນບໍ່ມ່ອນນະ ເພາະວ່າທ້ອງຍັງເຊຢູ່ ແຕ່ວ່າມັນຍຸຕິແບບມັນຢາເຈັບນະນະ. ມັນຢາແບບບິດອອກ ເອົາອອກສັກເລີຍ. ມັນນ້ຳຍາມນີ້ມັນນ້ຳສົກກະປົກ ບໍ່ຄືໄດ້ຍາມນ້ຳຍາມຝົນ ມັນນ້ຳໄຫຼ. ໂຕນີ້ນະມັນນ້ຳເປັນວັງເພື່ອວັງມັນ ແລ້ວຈັກໄປເລີຍຢາໄດ້ລົງກະດິສັດ ແບບມັນນ້ຳເປີນນະ ກິນໄປເລີຍກະ ມັນແຮ່ງສົກກະປົກເຕັກເຮົານະ ນ້ຳໃນດຽວນີ້ນະ ມັນນ້ຳມືແຮງ ມັນຄືຍາມຝົນນີ້ ຍາມຝົນມັນນ້ຳໃໝ່ເລີຍໆ ກິນຊິແລ້ວກໍກິນໄດ້ຍາມຝົນ. ໂອ້ ສາວແອເພິ່ນກໍເຮົານອນແລ້ວພຸ້ນ ບໍ່ທ່ອນເພິ່ນຍັງບໍ່ທັນແລ້ວ ທຳໜ້າທີ່ເພິ່ນທັນມາ. ໄປ ເຮົາກໍຊິຫາພັກຜ່ອນກ່ອນບັດນີ້ນະ ພັກຜ່ອນຢ່ອນອາລົມ ດຽວມື້ອື່ນພຸ້ນແຫຼະຕໍ່ໃໝ່ທຸກຄົນເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍຝາກໄປຊ່ຳນີ້ ລຸ້ນອີກມື້ອື່ນ ຊິໄປຫາຕໍ່ໄກ່ກ່ອນ ຊິໝານບໍ່ແນ່ເລີເດີ. ສ່ວນບໍ່ມ່ອນເພິ່ນກໍຊິໄປຫາຢາມກັບດັກໝາປ່າອີກຄືເກົ່າບໍ່ມື້ນະ. ລັດໄກ່ລຸງຄອນ ລັດໄກ່ລຸງຄອນບໍ່? ເອົານີ້ເຫັນມັນຫຶ່ນເລີຍ ຢູ່ຊິເລີ ໂຕນັ້ນພຸ້ນ ແຕ່ ຢູ່ທາງເກີດຂ້ອຍຍັງ ໂອ້ ພຽງມາຈອກກໍຮ້ອງວອກຢູ່ເນາະ. ໂອ້ ຮອດຫາດຽວ ມາຈອກນີ້ສະແດງວ່າຫຼາຍສົມຄວນພີ່ນ້ອງເອີຍ ບ່ອນແຕ່ລະໝູ່ນີ້ລະດັບ 10 ດ່ານໜຶ່ງນະ ເປັນດ່ານໜຶ່ງມີໂຕ.